ຕ່ລະຄົນຕອບສະໜອງຕໍ່ວິທີການຄຸມກຳເນີດແຕ່ລະຊະນິດແຕກຕ່າງ. ເຫດຜົນທີ່ເປັນແນວນັ້ນຍ້ອນວ່າຮ່າງກາຍຂອງເຮົາເອງ. ດັ່ງນັ້ນ, ຜູ້ໃຫ້ບໍລິການດ້ານສຸຂະພາບຂອງທ່ານຈະເປັນຄົນສັນຫາວິທີການຄຸມກຳເນີດທີ່ເໝາະສົມທີ່ສຸດແກ່ຮ່າງກາຍຂອງທ່ານໃຫ້ເອງ. ຜົນຂ້າງຄຽງທີ່ອາດຈະເກີດຂຶ້ນຫຼັງຈາກຝັງຢາຄຸມກຳເນີດມີຄື ອາດເຮັດໃຫ້ການເປັນປະຈຳເດືອນມີການປ່ຽນແປງ ເຊັ່ນ ເລືອດອອກກະປິດກະປ່ອຍ ຫຼື ເລືອດປະຈຳເດືອນອາດຈະບໍ່ມາເລີຍ. ພ້ອມດຽວກັນນັ້ນ, ອາດເຮັດໃຫ້ອາການຢາກອາຫານເພີ່ມຂຶ້ນ, ອາດມີການເຈັບຫົວ, ວິນຫົວ, ປວດຮາກ ແລະ ເຈັບທ້ອງ. ສ່ວນໜ້ອຍແມ່ນຈະມີສິວເກີດຂຶ້ນ. ບາງຄົນແມ່ນມີອາການເຈັບເບັງເຕົ້ານົມ ແລະ ອາລົມປ່ຽນແປງອີກດ້ວຍ. ວິທີການຄຸມກຳເນີດມີຫຼາກຫຼາຍ, ພຽງແຕ່ທ່ານເລືອກໃຊ້ວິທີການທີ່ເໝາະສົມກັບໂຕທ່ານ ແລະ ສຸຂະພາບຂອງທ່ານທີ່ສຸດ. ສຳລັບຂໍ້ມູນເພີ່ມຕື່ມກ່ຽວກັບວິທີການຄຸມກຳເນີດ, ຜົນຂ້າງຄຽງ ແລະ ສະຖານທີ່ໃຫ້ຄຳປຶກສາ, ທ່ານສາມາດກົດຕິດຕາມ ແລະ ຮັບຮູ້ຂໍ້ມູນຢູ່ທີ່ລິ້ງດ້ານລຸ່ມໄດ້ເລີຍ.